ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ສຳລັບມື້ນີ້ລາຍການເວົ້າລາວຮູ້ລາວຂອງພວກເຮົາກໍໄດ້ມາເຂົ້າຮ່ວມງານຄົບຮອບ 10 ປີຂອງສູນຄົ້ນຄວ້າພາສາລາວ ຢູ່ທີ່ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ມື້ນີ້ພວກເຮົາກໍຈະມາສຳພາດຮອງສາດສະດາຈານ ປອ ບຸນເລີດ ແສງສຸລິນ ເຊິ່ງເພິ່ນກໍເປັນໜຶ່ງໃນຄະນະບໍລິຫານຂອງສູນຄົ້ນຄວ້າພາສາລາວ. ເຈົ້າ ສະບາຍດີອາຈານ. ສະບາຍດີ. ເຈົ້າ ສະບາຍດີ. ກ່ອນອື່ນຢາກໃຫ້ອາຈານແນະນຳໂຕໜ້ອຍໜຶ່ງເຈົ້າ. ເຈົ້າ ສະບາຍດີ, ຂ້າພະເຈົ້າເອງຊື່ ບຸນເລີດ ແສງສຸລິນເນາະ, ເປັນໜຶ່ງໃນຄະນະຮັບຜິດຊອບ ຫຼືວ່າຜູ້ບໍລິຫານສູນຄົ້ນຄວ້າພາສາລາວໃນເບື້ອງຕົ້ນ. ຈຸດປະສົງຂອງການສ້າງສູນພາສາລາວຫຼັກໆແມ່ນອີ່ຫຍັງກັນແທ້? ຫຼາຍຄົນອາດຈະຍັງບໍ່ຮູ້ວ່າຢູ່ທີ່ປະເທດລາວເຮົາມີສູນຄົ້ນຄວ້າພາສາລາວ. ຢາກໃຫ້ອາຈານແນະນຳເພີ່ມຕື່ມກ່ຽວກັບທີ່ໄປທີ່ມາ, ເປົ້າໝາຍ ແລະ ຈຸດປະສົງຂອງສູນຂອງພວກເຮົາ ແລະ ມື້ນີ້ຄົບຮອບ 10 ປີໃນການສ້າງສູນ, ພວກເຮົາມີກິດຈະກຳອີ່ຫຍັງແດ່ ເພື່ອຈະສົ່ງເສີມໃນອະນາຄົດເຈົ້າ? ຄວາມຈິງສູນຄົ້ນຄວ້າພາສາລາວພວກເຮົາເລີ່ມນຳສະເໜີເນາະ, ສ້າງເປີດສູນເປັນພິທີທາງການແທ້ໆ ແມ່ນແຕ່ປີ 2016 ພຸ້ນລະ. ໃນເວລານັ້ນຖືວ່າຄະນະນຳ ມີແຕ່ຄະນະນຳວ່າຊັ້ນຊະ, ສະມາຊິກຫັ້ນຍັງບໍ່ທັນໄດ້ມີຕອນນັ້ນ, ຄືມີແຕ່ສາມທ່ານ ຄືມີສາດສະດາຈານປະລິນຍາເອກ ບົວລີ ປະພາພັນ ເປັນຫົວໜ້າ, ແລ້ວກະມີຂ້າພະເຈົ້າເອງ ແລ້ວກະຮອງສາດສະດາຈານ ສົມໄພ ເຈົ້າ ວິໄລສັກ ເປັນຮອງ ຄືສາມທ່ານເນາະ. ອັນນັ້ນເປັນຜູ້ບໍລິຫານ ແລະ ເປົ້າໝາຍຫຼັກຂອງການສ້າງສູນນີ້ຂຶ້ນມາ ແມ່ນເພື່ອຕອບສະໜອງ ຫຼືວ່າຂັບເຄື່ອນການຮຽນການສອນໃນລະດັບຫຼັງປະລິນຍາຕີ. ເບື້ອງຕົ້ນກໍແມ່ນມີແຕ່ປະລິນຍາໂທ ເຈົ້າ ສອງສາຂາ ກໍຄືສາຂາພາສາລາວ ແລະ ສາຂາວັນນະຄະດີ. ໃນເວລາໄຂສູນທຳອິດເນາະ ກໍມີນັກວິຊາການ ມີນັກຄົ້ນຄວ້າເຂົ້າມາຮ່ວມ ແລະ ກໍໃຫ້ຂໍ້ຄິດເຫັນວ່າສູນຂອງພວກເຮົາບໍ່ຄວນຊິມີຕັ້ງແຕ່ວ່າຕອບສະໜອງ ຫຼືວ່າຂັບເຄື່ອນຫຼັກສູດຫຼັງປະລິນຍາຕີເທົ່ານັ້ນ, ຄວນຊິຂະຫຍາຍກວ້າງໃນການເຮັດການຄົ້ນຄວ້າ. ຍ້ອນແນວນັ້ນ ຄະນະສູນພວກເຮົາຈຶ່ງໄດ້ວາງທິດໃນການຄົ້ນຄວ້າອອກເປັນສາມກຸ່ມໃຫຍ່ໃນເບື້ອງຕົ້ນນະ. ເຈົ້າ ໜຶ່ງກໍແມ່ນພາສາ ຫຼືວ່າພາສາສາດ ຄືພາສາລາວນີ້ແຫຼະ, ອັນສອງມາກໍແມ່ນວັນນະຄະດີ ແລະ ອັນທີສາມມາກໍຖືວ່າແມ່ນວັດທະນະທຳຂອງທ້ອງຖິ່ນ ຫຼືວັດທະນະທຳຂອງບັນດາເຜົ່າ ມີທັງວັດທະນະທຳເນາະອາຈານເນາະ. ແມ່ນ. ສະນັ້ນຫັ້ນ ໃນໄລຍະຕໍ່ໆມາ ກໍຍ້ອນວ່າອັນໜ້າວຽກຂອງພວກເຮົາມັນກໍກວມຢູ່ໃນສາມຂົງເຂດແນວນັ້ນແລ້ວ. ສະນັ້ນເມື່ອມາສ້າງຫຼັກສູດປະລິນຍາເອກ ກໍເລີຍວ່າໃສ່ຊື່ຫຼັກສູດຂອງປະລິນຍາເອກວ່າ ຫຼັກສູດພາສາ ແລະ ວັດທະນະທຳລາວ ແລະ ສູນພວກເຮົາກໍຍັງເປັນສູນຄົ້ນຄວ້າພາສາລາວຢູ່. ສະນັ້ນໃນໂອກາດຕໍ່ໄປນີ້ ພວກເຮົາຍັງຊິໄດ້ສະເໜີ ແລະ ກະວິພາກເພື່ອປ່ຽນຊື່ສູນພາສາລາວເປັນສູນຄົ້ນຄວ້າພາສາ ແລະ ວັດທະນະທຳລາວ. ຄືປັດຈຸບັນກໍຄືສູນຄົ້ນຄວ້າພາສາລາວ. ແມ່ນ. ແຕ່ວ່າໃນອະນາຄົດເຮົາຈະປ່ຽນ ຈະເພີ່ມຕື່ມວັດທະນະທຳນຳເນາະອາຈານເນາະ. ຄວາມຈິງອັນໜ້າວຽກອັນມີຢູ່ແລ້ວ ເຈົ້າ ແຕ່ວ່າມີພຽງແຕ່ວ່າມາເພີ່ມຊື່ສູນເນາະ ມາເພີ່ມຄຳສັບຊື່ສູນໃຫ້ມັນກວມເອົາໜ້າວຽກທີ່ອັນພວກເຮົາໄດ້ເຮັດວຽກຄົ້ນຄວ້າຫັ້ນຫຼາຍກວ່າເນາະ. ອາຈານ ນ້ອງຂໍຖາມຕື່ມ ຄືປັດຈຸບັນນີ້ເຮົາມີຫຼັກສູດປະລິນຍາໂທ ແລະ ປະລິນຍາເອກພາສາລາວ ແລະ ກະວັນນະຄະດີເນາະອາຈານເນາະ. ຢູ່ໃນນັ້ນຮູ້ສຶກວ່າມີຄົນຕ່າງປະເທດມາຮຽນຄ່ອນຂ້າງຫຼາຍແມ່ນບໍ່ອາຈານ? ໃນຄວາມເປັນຈິງເນາະ ຫຼັກສູດປະລິນຍາຕີ, ປະລິນຍາໂທ, ປະລິນຍາເອກ ເຈົ້າ ມີຄົນຕ່າງປະເທດມາຮຽນຫັ້ນ ເອົາປະລິນຍາຕີກັບປະລິນຍາໂທ ມີຄົນຕ່າງປະເທດມາຮຽນ, ປະລິນຍາເອກນີ້ຍັງບໍ່ທັນມີ. ໃນຂັ້ນທຳອິດເນາະ ຊຸດທຳອິດນີ້ກໍມີຜູ້ຢາກສະໝັກ ແຕ່ວ່າພວກເຮົາມີອັນນ່າ ມີທິດ ຫຼືວ່າມີນະໂຍບາຍວ່າ ຊຸດທຳອິດນີ້ຂໍໃຫ້ເປັນຄົນລາວກ່ອນ. ເຈົ້າ. ແລ້ວກະນອກຈາກເປັນຄົນລາວແລ້ວ ກະຂໍເອົາຜູ້ທີ່ສັງກັດຢູ່ໃນຫົວໜ່ວຍໃດໜຶ່ງຂອງອົງການຈັດຕັ້ງລັດ ເຈົ້າ ຂອງນີ້ສາກ່ອນ. ສະນັ້ນຫັ້ນຈຶ່ງວ່າບຸກຄະລາກອນທີ່ມາຮຽນຊຸດທຳອິດນີ້ ຈຶ່ງເປັນບຸກຄະລາກອນຜູ້ທີ່ຢ່າງຕ່ຳທີ່ສຸດກໍຖືວ່າເປັນອາສາສະໝັກຢູ່ໃນອົງກອນຈັດຕັ້ງຂອງພັກຂອງລັດວ່າຊັ້ນຊະ. ອໍ ເຈົ້າ. ແລະ ສຳລັບເວລາຮຽນເຮົາມີເວລາໃດແດ່ອາຈານ? ເປັນມື້ປົກກະຕິບໍ່ ຫຼືວ່າເປັນວັນພັກອາຈານ? ຫຼັກສູດຂອງພວກເຮົາຫັ້ນເປັນຫຼັກສູດປົກກະຕິ ເຈົ້າ ຕ່າງແຕ່ວ່າການຈັດຕັ້ງການຮຽນການສອນຫັ້ນ ພວກເຮົາຈັດຕັ້ງການຮຽນການສອນແບບເປັນໂມດູນເນາະ ເຈົ້າ ເປັນແບບລາຍວິຊາ ອອກເປັນກຸ່ມ ເປັນກຸ່ມວິຊາເນາະ ແລະ ຮຽນເອົາວັນເສົາວັນທິດ ຕ່າງແຕ່ວ່າພວກເຮົາກຳກັບເວລາຫັ້ນໃຫ້ມັນເຕັມຕາມ ເຈົ້າ ຈຳນວນຊົ່ວໂມງເນາະ. ກໍຖືໄດ້ວ່າຜູ້ໃດທີ່ວ່າເປັນພະນັກງານລັດ ກໍສາມາດມາສະໝັກຮຽນໄດ້ເນາະອາຈານເນາະ ຖ້າສົນໃຈ. ຖ້າວ່າຜູ້ໃດສົນໃຈເນາະ ຄັນ ເຈົ້າ ຢາກຕ້ອງການຢາກຮຽນ ຫຼືວ່າສະໝັກຮຽນຫຼັກສູດນີ້ ກໍຖືວ່າຕ້ອງແມ່ນຕິດຕາມເບິ່ງການປະກາດເນາະ ການແຈ້ງປະກາດວ່າຮັບສະໝັກເລືອກຕັ້ງຊຸດທີ 2 ມື້ໃດ ເຊິ່ງທາງຄະນະ ເຈົ້າ ຮັບຜິດຊອບຂອງເຮົານີ້ກໍແມ່ນນອນຢູ່ໃນຄະນະອັກສອນສາດ ຄະນະອັກສອນສາດຈະເປັນຜູ້ແຈ້ງ. ເຊິ່ງວ່າໃນປັດຈຸບັນນີ້ນີ້ແມ່ນພວກເຮົາກຳລັງວ່າຊິປັບໜ້າທີ່ ແລະ ກະປັບພາລະບົດບາດຂອງສູນຂອງເຮົາ ເພື່ອຫັນໄປເປັນສູນຄົ້ນຄວ້າພາສາວັດທະນະທຳລາວເນາະ ເພື່ອໃຫ້ມັນຕອບສະໜອງກັບຊື່ຂອງພາກວິຊາ ແລະ ກະຫຼັກສູດສາຂາວິຊາທີ່ພວກເຮົາກຳລັງເປີດບໍລິການ ຫຼືວ່າເປີດສອນໃນລະດັບປະລິນຍາເອກ ນັ້ນກໍຄືພວກເຮົາມີຫຼັກສູດພາສາ ແລະ ວັດທະນະທຳລາວ ໃນລະດັບການຮຽນການສອນລະດັບປະລິນຍາເອກນີ້ ເຊິ່ງພວກເຮົາກໍໄດ້ຮັບນັກສຶກສາຊຸດທຳອິດຜ່ານໄປແລ້ວ ມີຈຳນວນເຈັດຄົນ ຫຼືວ່າເຈັດທ່ານທີ່ສຶກສາເນາະ ແລະ ມາຮອດມື້ນີ້ ກໍຖືວ່າໄດ້ສຳເລັດໃນການຂຽນວິທະຍານິພົນປ້ອງກັນປັບປຸງສີ່ທ່ານແລ້ວ ຍັງສາມທ່ານພວມດຳເນີນການ ຫຼື ຢູ່ໃນຂະບວນການຢູ່ເນາະ. ພິເສດໃນສາມທ່ານນີ້ກໍທ່ານໜຶ່ງຫັ້ນໄດ້ປ້ອງກັນແລ້ວ ຢູ່ໃນຂະບວນການປັບປຸງ ອີກສອງທ່ານກໍກຳລັງເຂົ້າຢູ່ຂະບວນການ. ອັນນີ້ຖືວ່າເປັນໜ້າວຽກອັນໜຶ່ງຂອງສູນຄົ້ນຄວ້າທີ່ຄົ້ນຄວ້າ ວິພາກ ແລະ ກະສົ່ງຂຶ້ນທາງມະຫາວິທະຍາໄລ ແລະກະຄືຊິແມ່ນຮອດກະຊວງບໍ່ ຫຼືວ່າໃນເປັນແລ້ວແຕ່ຂະບວນການ ເຈົ້າ ຂອງເພິ່ນ. ພາຍຫຼັງທີ່ເພິ່ນອະນຸມັດມາ ກໍສະແດງວ່າເພິ່ນອາດຈະໃຫ້ຄະນະອັກສອນສາດນີ້ປະກາດຮັບສະໝັກຊຸດທີ 2. ເຈົ້າ ເຈົ້າ ທ່ານຜູ້ຊົມ, ສຳລັບລາຍການເວົ້າລາວຮູ້ລາວຂອງພວກເຮົາ ສ່ວນຫຼາຍຫຼັກໆກໍຈະແມ່ນເອົາຂໍ້ມູນຈາກສູນຄົ້ນຄວ້າພາສາລາວ ຫຼືວ່າເປັນອາຈານ ສາດສະດາຈານຜູ້ເພິ່ນຄົ້ນຄວ້າກ່ຽວກັບຫຼັກການການນຳໃຊ້ພາສາລາວຢ່າງຖືກຕ້ອງມາອອກລາຍການເຊັ່ນດຽວກັນ ແລະ ທາງສູນພາສາລາວເອງເພິ່ນກໍໃຫ້ຄວາມສະໜັບສະໜູນເຕັມທີ່ ແລະ ພວກເຮົາກໍຈະນຳເອົາຂໍ້ມູນຕ່າງໆທີ່ທາງສູນຄົ້ນຄວ້າພາສາລາວມາອອກອາກາດໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ໄປພ້ອມກັນ ແລະ ຕໍ່ໄປກໍຢາກໃຫ້ທາງທ່ານ ຜສປອ ບຸນເລີດ ແສງສຸລິນ ເວົ້າໃຫ້ຄວາມຄິດຄວາມເຫັນໜ້ອຍໜຶ່ງກ່ຽວກັບລາຍການເວົ້າລາວຮູ້ລາວຂອງພວກເຮົາເຈົ້າ. ເຈົ້າ ກໍຖືວ່າເປັນລາຍການໜຶ່ງເນາະ ທີ່ໃຫ້ຄວາມຮູ້ແກ່ສັງຄົມໂດຍທົ່ວໄປເນາະ. ຄັນຖ້າວ່າພວກເຮົາເບິ່ງໃນລາຍການ ແລະ ກະຕິດຕາມລາຍການ ພວກເຮົາກໍຈະຊິຮູ້ວ່າຂະບວນການໃນການຜະລິດລາຍການບໍ ຫຼື ໃນການເອົາຂ່າວ ຂໍ້ມູນຂ່າວສານກ່ຽວກັບພາສາ ວັດທະນະທຳ ສັງຄົມຫຍັງຕ່າງໆທີ່ກ່ຽວຂ້ອງກັບລາວ ອອກມາໃນລາຍການນີ້ ກໍຖືວ່າເປັນລາຍການທີ່ມີຄຸນປະໂຫຍດສຳລັບຖ້າເຮົາເຈົ້າຂ້ອຍໝົດທຸກຄົນທີ່ໄດ້ຕິດຕາມນະ. ຢ່າງຂີ້ຮ້າຍທີ່ສຸດນັ້ນກໍຄືວ່າ ເວລາພວກເຮົາເຂົ້າມາລາຍການນີ້ ພວກເຮົາກໍຈະໄດ້ຍິນສຽງພາສາລາວ ແລະ ເວົ້າພາສາລາວ, ບັນຫາທີ່ຍົກຂຶ້ນກໍເປັນພາສາລາວ. ອັນນີ້ເປັນສິ່ງເບື້ອງຕົ້ນລະເນາະ, ອັນນັ້ນກໍຄືສິ່ງທີ່ເຮົາໄດ້ທຳອິດ, ນັ້ນກໍຄືເຮົາໄດ້ວ່າພາສາລາວ ແລະ ຢູ່ໃນພາສາລາວຫັ້ນເພິ່ນເວົ້າຫຍັງແດ່, ມີຫຍັງແດ່, ມີອັນໃດແດ່ ໃນແຕ່ລະແງ່ມຸມພາສາລາວ ແຕ່ຄາວກ່ອນ ແຕ່ຄາວກາງ ແຕ່ຄາວຫຼັງພຸ້ນບໍ ຫຼືວ່າພາສາລາວໃນປັດຈຸບັນ ຫຼືພາສາລາວໃນຍຸກອັນດິຈິຕອນບໍ ຫຼືວ່າຍຸກໃໝ່ ຍຸກສະໄໝ ຍຸກທ້າທາຍແນວໃດ ມັນກະຖືວ່າມາລວມຢູ່ໃນນີ້ເນາະ. ສະນັ້ນຈຶ່ງຖືວ່າເປັນລາຍການໜຶ່ງທີ່ມີຄຸນປະໂຫຍດຕໍ່ທ່ານຜູ້ຊົມ ແລະ ທ່ານຜູ້ຟັງ. ເຈົ້າ ຂໍຂອບໃຈອາຈານຫຼາຍໆ. ເຈົ້າ ແລະ ທາງລາຍການເວົ້າລາວຮູ້ລາວຂອງພວກເຮົາກໍຫວັງຢ່າງຍິ່ງວ່າ ສູນຄົ້ນຄວ້າພາສາລາວ ຈະໃຫ້ການສະໜັບສະໜູນລາຍການເວົ້າລາວຮູ້ລາວ ແລະ ສະໜອງຂໍ້ມູນໃຫ້ແກ່ລາຍການຂອງພວກເຮົາໄດ້ເຜີຍແຜ່ໃຫ້ແກ່ບັນດາທ່ານໄດ້ຮັບຊົມ ແລະ ກະໄດ້ຮຽນຮູ້ໄປພ້ອມໆກັນ. ຂໍຂອບໃຈອາຈານຫຼາຍໆ. ເຈົ້າ ຂໍຂອບໃຈ. ງານຄົບຮອບ 10 ປີຂອງສູນຄົ້ນຄວ້າພາສາລາວ ກໍມີການຈັດສຳມະນາຫຼາຍຫົວຂໍ້ທີ່ກ່ຽວຂ້ອງກັບພາສາ ແລະ ວັນນະຄະດີລາວ ແລະ ມື້ນີ້ນີ້ເອງເນາະ ຂ້າພະເຈົ້າກໍຈະມາສຳພາດ ປອ ຈິນດາ ສີພາລາ ເຊິ່ງເພິ່ນກໍເປັນຄູສອນຢູ່ພາກວິຊາພາສາ ແລະ ວັດທະນະທຳລາວ ແລະ ປັດຈຸບັນນີ້ກໍໄດ້ຮູ້ວ່າເພິ່ນໄດ້ຮຽບຮຽງປຶ້ມວິຊາການຖາມມາວ່າໄປ ໄຂບັນຫາການໃຊ້ພາສາລາວ ພາກທີ 1 ຂອງຂະແໜງການພາສາສາດ ເຊິ່ງຈະເປັນແນວໃດນັ້ນ ມື້ນີ້ເຮົາມາສຳພາດກ່ຽວກັບແຮງບັນດານໃຈໃນການທີ່ຂຽນປຶ້ມຫົວນີ້ຂຶ້ນມາ. ສະບາຍດີອາຈານ. ເຈົ້າ ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການເວົ້າລາວຮູ້ລາວຕອນນີ້ເນາະ. ຂ້າພະເຈົ້າ ຈິນດາ ສີພາລາ. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມີສ່ວນຮ່ວມ ໃນພິທີຂອງການສະເຫຼີມສະຫຼອງສູນຄົ້ນຄວ້າພາສາລາວຄົບຮອບ 10 ປີ. ລາຍການພິເສດເນາະ ການຮຽບຮຽງປຶ້ມຖາມມາວ່າໄປ ໄຂບັນຫາການໃຊ້ພາສາລາວ, ເຊິ່ງປຶ້ມຫົວນີ້ຖືວ່າເປັນປຶ້ມທີ່ເປັນພາກຕໍ່ຈາກປຶ້ມເຫຼັ້ມກ່ອນ ທີ່ໄດ້ມີການຮວບຮວມບັນດາຂໍ້ຄິດທັດສະນະຕ່າງໆ ຂອງທ່ານສາດສະດາຈານປະລິນຍາເອກ ບົວລີ ປະພາພັນ ທີ່ໄດ້ມີການຕອບບັນຫາ ຫຼືວ່າໄຂບັນຫາການໃຊ້ພາສາລາວຢູ່ໃນສັງຄົມທີ່ສັງຄົມມີຄວາມສົນໃຈ ຫຼືວ່າບັນຫາທີ່ສັງຄົມຖົກຖຽງກັນ ບໍ່ເຂົ້າໃຈກ່ຽວກັບປະເດັນການໃຊ້ພາສາລາວນັ້ນ. ເຊິ່ງໃນປຶ້ມຫົວນີ້ຈະແຕກຕ່າງຈາກປຶ້ມທີ່ຜ່ານມາທີ່ເປັນພຽງການຮຽບຮຽງ ເຊິ່ງໄດ້ນຳເອົາບັນດາຂໍ້ຄິດດັ່ງກ່າວ ແລະ ມາວິເຄາະເນາະ ໂດຍທັດສະນະຂອງຜູ້ຄົ້ນຄວ້າເອງ ກໍຄືຈິນດາເອງ ໄດ້ວິເຄາະຕາມທັດສະນະ ແລ້ວກໍຕາມແນວທາງຂອງວິຊາການໃນສາຍພາສາສາດ ເພື່ອໃຫ້ເຫັນເຖິງບັນຫາຂອງການແກ້ໄຂເນາະ ການໃຊ້ພາສາໃນແງ່ມຸມຕ່າງໆ. ເຊິ່ງໃນປຶ້ມຫົວນີ້ນີ້ມີທັງໝົດແມ່ນ 100 ຂໍ້ຄິດ ກໍຄື 100 ບັນຫາທີ່ສັງຄົມຖາມມາ ແລ້ວກໍວ່າໄປຕາມທັດສະນະຂອງທ່ານສາດສະດາຈານບົວລີ ພ້ອມທັງ ຫຼັກໆກໍແມ່ນທ່ານສາດສະດາຈານບົວລີ ປະພາພັນ. ແມ່ນ ເພາະວ່າເພິ່ນເປັນຜູ້ຊ່ຽວຊານດ້ານພາສາສາດ ທີ່ເພິ່ນໄດ້ໃຫ້ທັດສະນະຕາມທັດສະນະຂອງເພິ່ນໃນແງ່ວິຊາການ, ເຊິ່ງພວກເຮົານີ້ໃນຖານະຜູ້ຄົ້ນຄວ້າກໍເອົາມາວິເຄາະເບິ່ງວ່າ ເຮົາຈະສາມາດຈັບເອົາປະເດັນໃດ ຫຼືວ່າຄວາມຮູ້ແງ່ຄິດອັນໃດທີ່ຈະໄປຕໍ່ຍອດ ເພື່ອປັບປຸງເຮັດໃຫ້ການໃຊ້ພາສາລາວຂອງເຮົາຫັ້ນເປັນເອກະພາບກັນຂຶ້ນ. ເຊິ່ງຢູ່ໃນນີ້ເນາະ ຈະແບ່ງອອກເປັນທັງໝົດ ສະເພາະແຕ່ພາກທີ 1 ນີ້ມີທັງໝົດຫ້າປະເດັນຫຼັກໆ ຄືຫ້າຫົວຂໍ້ໃຫຍ່. ເຊັ່ນວ່າບັນຫາທີ່ຄົນມັກໃຊ້ພາສາລາວຜິດພາດຫຼາຍທີ່ສຸດ, ສ່ວນວ່າບັນຫາທາງດ້ານອັກຂະລະ ຫຼືວ່າການອອກສຽງ ຈັ່ງຊີ້ ມີການອອກສຽງພະຍັນຊະນະໃດທີ່ອອກສຽງຜິດເນາະ ວັນນະຍຸດໃດທີ່ອອກສຽງບໍ່ຖືກ ເຮົາຈະມີວິທີການປັບປຸງ ຫຼືວ່າແກ້ໄຂແນວໃດ ຫຼືວ່າການໃຊ້ສັບ ໂຄງສ້າງປະໂຫຍກເດ ລວມໄປເຖິງຄຳສັບທີ່ຕິດພັນກັບວັດທະນະທຳ ຫຼືວ່າການທີ່ໃຊ້ຄຳສັບຢູ່ທຸກມື້ນີ້ເນາະ ບໍ່ສະເພາະແຕ່ວ່າຈະຕີຕາມຄວາມໝາຍກົງເທົ່ານັ້ນ, ເຮົາຕ້ອງຕີຕາມບໍລິບົດແບບນີ້. ອັນນີ້ກະໄດ້ບັນຈຸໄວ້ຢູ່ໃນປຶ້ມຫົວນີ້ ເວົ້າວ່າ ຖືວ່າຄົບກັນເລີຍ. ແມ່ນ, ສຳລັບປຶ້ມຫົວນີ້ນີ້ ຈະບໍ່ສະເພາະແຕ່ວ່າຕອບບັນຫາແບບ ເອີ້ນວ່າຕອບບັນຫາທົ່ວໄປເທົ່ານັ້ນ ດ້ານພາສາສາດ, ແຕ່ຍັງຈະມີການເປີດຊ່ອງວ່າງໃນການໄຂປະເດັນ ແລ້ວກໍຊີ້ທິດແຍງທາງໃຫ້ພ້ອມວ່າ ຖ້າຫາກວ່າພົບບັນຫາໃນລັກສະນະນີ້ ຈະມີວິທີການແກ້ໄຂແນວໃດ ຫຼືວ່າເອົາໄປນຳໃຊ້ແນວໃດ ຫຼືວ່າເກີດກໍລະນີໃກ້ຄຽງ ຕົວຢ່າງວ່າການອອກສຽງ, ການກາຍສຽງ, ການປະສົມສັບ ຫຼືວ່າການຮັບອິດທິພົນຈາກຄຳສັບໃນພາສາຕ່າງປະເທດ, ເຮົາຈະມີວິທີການສະກົດແນວໃດໃຫ້ມັນຖືກຕາມແບບສະບັບຂອງພາສາລາວ ມາດຕະຖານ ຖືວ່າເປັນຫຼັກການມາດຕະຖານເລີຍ. ໂອ້ ເນາະ ຖືວ່າດີຫຼາຍ. ຖ້າຫາກວ່າທ່ານຜູ້ຊົມສົນໃຈຢາກສຶກສາ ຫຼືວ່າຢາກຊື້ປຶ້ມຫົວນີ້ ຕ້ອງຕິດຕໍ່ທາງໃດ? ອັນນີ້ກໍຖືວ່າເປັນປຶ້ມທີ່ຫາກໍ ເອີ້ນວ່າມື້ນີ້ແຫຼະ ມື້ທຳອິດເນາະ ທີ່ຫາກໍຜະລິດອອກມາ ແລ້ວກໍແຈກຢາຍໃຫ້ບັນດາແຂກພາຍໃນງານ ແລະ ຄາດວ່າອີກຈັກໜ້ອຍກໍຄົງຈະມີຈຳໜ່າຍ ເພື່ອໃຫ້ບັນດາສັງຄົມໄດ້ອ່ານ ໄດ້ເປັນບ່ອນອີງເນາະ ຢູ່ຕາມບັນດາຮ້ານຂາຍປຶ້ມທົ່ວໄປ. ຈັ່ງໃດກໍຝາກໄວ້ ຖາມມາວ່າໄປ ໄຂບັນຫາການໃຊ້ພາສາລາວພາກທີ 1 ພາສາສາດເດີ. ຢ່າລືມເດີທ່ານຜູ້ຊົມເນາະ, ສຳລັບຜູ້ໃດທີ່ສົນໃຈໃນຂົງເຂດພາສາລາວ ນຳໃຊ້ໃຫ້ຖືກຕ້ອງ ແລະ ມີຫຼັກການວິທະຍາສາດ ຢ່າລືມຕິດຕໍ່ມາຫາທາງລາຍການຂອງເຮົາ. ທາງລາຍການຂອງເຮົາຈະເປັນຂົວຕໍ່ໃນການເຜີຍແຜ່ການໃຊ້ພາສາລາວໃຫ້ຖືກຕ້ອງຢູ່ໃນສັງຄົມລາວນັ້ນເອງ. ເອົາເນາະ ໃນມື້ນີ້ກໍຂອບໃຈອາຈານຈິນດາ ສີພະລາ ທີ່ວ່າມາໃຫ້ຄວາມຮູ້ດີໆ ໂດຍສະເພາະກໍແມ່ນປຶ້ມຫົວນີ້ເນາະ ເອົາໄປໃຫ້ຄົນລາວຮັບໃຊ້ ແລະ ຮູ້ກ່ຽວກັບຫຼັກການການໃຊ້ພາສາລາວທີ່ຖືກຕ້ອງ ແລະ ຫວັງຢ່າງຍິ່ງວ່າເພິ່ນຈະໄປເຂົ້າຮ່ວມລາຍການຂອງພວກເຮົາ ເພື່ອເຜີຍແຜ່ພາສາລາວໃຫ້ແກ່ບັນດາທ່ານໄດ້ຮັບຮູ້ນຳກັນ. ເຈົ້າ ທ່ານຜູ້ຊົມ, ແລະ ນັ້ນກໍຄືການສຳພາດທາງອາຈານຢູ່ໃນສູນຄົ້ນຄວ້າພາສາລາວ. ຖ້າຫາກວ່າທ່ານໃດສົນໃຈ ຢາກມາສຶກສາຄົ້ນຄວ້າ, ຢາກມາຊື້ປຶ້ມ ຫຼືວ່າຊອກຫາຂໍ້ມູນຕ່າງໆ ກ່ຽວກັບພາສາ ແລະ ວັດທະນະທຳລາວ, ບັນດາທ່ານກໍສາມາດຕິດຕໍ່ໄດ້ທາງເຟສບຸກແຟນເພຈ ຫຼືວ່າເປັນເບີໂທທີ່ວ່າຂຶ້ນເທິງໜ້າຈໍໃນປັດຈຸບັນນີ້. ແລະ ຍັງບໍ່ພໍເທົ່ານີ້ເນາະ, ຖ້າຫາກວ່າທ່ານໃດສົນໃຈຢາກມາສານຕໍ່ ສືບຕໍ່ການຄົ້ນຄວ້າພາສາລາວໃຫ້ມີຄວາມເລິກເຊິ່ງເຖິງຖອງ ແລະ ກະຈາຍພາສາລາວໃຫ້ແກ່ສັງຄົມລາວ ກໍສາມາດເຂົ້າມາສະໝັກຮຽນໄດ້, ເພາະວ່າທາງສູນພາສາລາວຂອງເພິ່ນມີຫຼັກສູດປະລິນຍາໂທກ່ຽວກັບພາສາ ແລະ ວັດທະນະທຳລາວ ແລະ ນອກຈາກນັ້ນກໍຍັງມີຫຼັກສູດປະລິນຍາເອກນຳອີກ. ການສຳພາດຂອງພວກເຮົາໃນມື້ນີ້ກໍໄດ້ສິ້ນສຸດລົງແລ້ວ. ຫວັງວ່າບັນດາທ່ານຈະໃຫ້ການສະໜັບສະໜູນລາຍການຂອງພວກເຮົາໄປດົນໆ ເພື່ອເຮັດໃຫ້ແນວໃດລາຍການຂອງພວກເຮົາມີການພັດທະນາ ແລະ ຂະຫຍາຍຂຶ້ນໄປເລື້ອຍໆ. ຂໍຂອບໃຈທີ່ບັນດາທ່ານຮັບຊົມ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ. ລາຍການເວົ້າລາວ ຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ. ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.